ແມ່ເຖົ້ານີ້ລາວຢູ່ເຮືອນເນາະ ມາຢູ່ກັນໃນຖານະອັນນັ້ນພີ່ນ້ອງເນາະ ໃນຖານະເປັນແມ່ຂອງນ້ອງຕຸກ ນ້ອງແຕ ແລ້ວກະນ້ອງມິກ ນ້ອງຕິກເນາະ ແມ່ນບໍ່ພີ່ນ້ອງເນາະ? ແບບວ່າເປັນແມ່ໃນຖານະແມ່ໂລດລະ ເມຍຂອງພໍ່ເນາະພີ່ນ້ອງ. ກໍຄືມານະ ລາວກໍຈຸດປະສົງແລກ ລາວກໍມາເຝົ້ານ້ອງຕຸກຫັ້ນເນາະ ຕອນນ້ອງຕຸກຊິຄອດ. ພໍຄອດແລ້ວ ລາວກໍໄປເຝົ້າຢູ່ໂຮງໝໍ ຈົນວ່າອຸ້ມລູກນ້ອງຕຸກນະຂຶ້ນລົດມາເນາະ ລາວເປັນຄົນອຸ້ມເອງ. ຖືວ່າເອື້ອຍມົດນີ້ເປັນຄົນອຸ້ມເອງ ຂຶ້ນລົດມາຈົນຮອດເຮືອນຮອດຊານເນາະ ມາຮອດເຮືອນຊານປູ່ຍ່າ ລະບັດສຸດທ້າຍມາ ທາງລູກເຂີຍ ກໍຄືຜົວນ້ອງຕຸກຫັ້ນ ຢາກໄລ່ແມ່ເຖົ້າໜີເນາະ ຕາມທີ່ໄດ້ຍິນມາ. ລະບໍ່ຮູ້ສາເຫດວ່າເປັນແນວໃດຈັ່ງຢາກໄລ່ກັນໜີ ທັງທີ່ລາວໄປເຝົ້າລາວຢູ່ໂຮງບານກະເປັນເທົ່າໃດເນາະ ເປັນທິດພຸ້ນພີ່ນ້ອງ. ລະສົມມຸດວ່ານ້ອງຕຸກກະຢາກໃຫ້ແມ່ໜີ ມັນກະບໍ່ສາມາດເວົ້າໄດ້ແມ່ນບໍ່ພີ່ນ້ອງ? ເພາະວ່ານ້ອງແຕ ນ້ອງຕິກ ນ້ອງມິກເດ້ ບາດນີ້ຕ້ອງພ້ອມພຽງກັນສີ່ຄົນຈຶ່ງສາມາດບອກໃຫ້ໜີໄດ້. ໃນເມື່ອນ້ອງຕຸກຜູ້ດຽວນີ້ບໍ່ມີຄວາມສາມາດຊິບອກໄດ້ດອກ ເພາະວ່າຖ້າສົມມຸດວ່າເນາະ ນ້ອງແຕເວົ້າວ່າແນວໃດກໍຢູ່ໂລດ ຢູ່ໂລດນີ້ ໃຫ້ຢູ່ໂລດນີ້ ອັນນັ້ນນີ້ແນວໃດກໍບໍ່ມີທາງຊິນັ້ນດອກເນາະພີ່ນ້ອງເນາະ. ຖືວ່າທາງດ້ານ ມັນເປັນໄປບໍ່ໄດ້ດອກ ຊິໃຫ້ລູກນີ້ໄລ່ພໍ່ແມ່ອອກຈາກເຮືອນ ມັນເປັນເນລະຄຸນເກີນໄປເນາະ. ຄັນເຮັດແບບນັ້ນລະຖືວ່າເບິດແລ້ວຄົນນະນະ ເບິດແລ້ວ ເບິດຄວາມຄິດແລ້ວ ຄັນເຮັດແບບນັ້ນມັນບໍ່ຖືກ. ແລ້ວກໍຜູ້ເປັນລູກເຂີຍເນາະ ອັນນີ້ກໍຂໍຕຳໜິໜ້ອຍໜຶ່ງວ່າ ເຮັດແນວໃດມັນຈັ່ງຊິສົມຄວນໄລ່ແມ່ເຖົ້າແມ່ນາຍໜີເນາະ. ອັນນີ້ເຮົາກໍໄດ້ຍິນຈາກປາກຂອງເອື້ອຍມົດເອງເນາະ ວ່ານ້ອງແຕນະໂທມາເລົ່າສູ່ລາວຟັງວ່າ ຜົວນາງຕຸກນີ້ຢາກໄລ່ລາວໜີຈາກເຮືອນ ໃຫ້ຢູ່ແຕ່ພໍ່ຈ່ອຍ ລະມັນເປັນໄປບໍ່ໄດ້ແມ່ນບໍ່ພີ່ນ້ອງ? ມັນເປັນໄປບໍ່ໄດ້ລະ ມັນບໍ່ມີສິດປານນັ້ນວ່າຊັ້ນຊະເນາະ. ທາງດ້ານອັນຜົວນ້ອງຕຸກນີ້ລາວບໍ່ມີສິດປານນັ້ນ ທີ່ມາໄລ່ແມ່ເຖົ້າໜີໄປນັ້ນ. ຄັນໃຜທີ່ວ່າ ອັນນັ້ນກໍບໍ່ແມ່ນວ່າຈັ່ງຊັ້ນດອກພີ່ນ້ອງເອີຍເນາະ. ທາງລາວມາຢູ່ຫັ້ນ ລາວກໍໄປແຈ້ງນາຍບ້ານແລ້ວ ໄປຄຸຍກັບເພິ່ນແລ້ວ ເພິ່ນວ່າເນາະ ຂໍຢູ່ຂໍເຊົາ ພັກເຮືອນຊານລູກ. ພໍ່ແມ່ນີ້ພັກເຮືອນຊານລູກໄດ້ ລູກພັກເຮືອນຊານພໍ່ແມ່ໄດ້ເນາະພີ່ນ້ອງເນາະ. ມັນເປັນແບບນັ້ນລະບົບຂອງມັນເນາະ. ຈັກຊິເຮັດຈັ່ງໃດ ຜູ້ເປັນລູກເຂີຍເພິ່ນວ່າບໍ່ພໍໃຈເນາະ. ລູກເຂີຍບໍ່ພໍໃຈກໍບໍ່ເປັນຫຍັງພີ່ນ້ອງ ເພາະວ່າຊື່ໃນທະບຽນບ້ານ ຫຼື ອີ່ຫຍັງນະ ໃນດິນຕອນນັ້ນນະ ມັນບໍ່ມີທາງດ້ານຊື່ຂອງລູກເຂີຍເລີຍເນາະພີ່ນ້ອງ. ຫຼືວ່າຊິເອົາສິດໂຕໃດມາໄລ່ອອກຫັ້ນນະ ກໍຄືຊິບໍ່ມີສິດດອກ ເວົ້າອີ່ຫຼີວ່າເນາະພີ່ນ້ອງ ບໍ່ມີສິດໂຕໃດຊິໄລ່ອອກເນາະ. ເພິ່ນກໍຕ້ອງໃຈກວ້າງບ້າງຫັ້ນນະ ທາງລູກສາວລູກເຂີຍກໍຕ້ອງໃຈກວ້າງບ້າງ. ສຳລັບນ້ອງຕຸກກັບຜົວນີ້ຕ້ອງໃຈກວ້າງ ເພິ່ນໄປເຝົ້າ ເພິ່ນຍັງເຝົ້າ ແລ້ວເພິ່ນຊິວ່າໄລ່ເພິ່ນໜີ ເຮັດແບບນີ້ນີ້ ບໍ່ວ່າຕັ້ງແຕ່ອັນ FC ດອກ ໃຜກໍຊິບໍ່ພໍໃຈເນາະ ໃຜກໍຊິບໍ່ພໍໃຈທັງນັ້ນ ບໍ່ມີໃຜທີ່ຊິພໍໃຈໃນເລື່ອງນີ້ ແລ້ວກໍມັນຜິດໃນຂໍ້ນີ້ຫັ້ນນະ ມັນຜິດ. ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະພີ່ນ້ອງ. ມື້ນີ້ກໍຢູ່ກັບເບົາລິ Channel ເດີພີ່ນ້ອງເນາະ. ມື້ນີ້ເຮົາກໍກຳລັງອາບນ້ຳແລ້ວພີ່ນ້ອງເນາະ ມາຍາມໆແລງໆ ພີ່ນ້ອງມື້ນີ້. ມາມື້ນີ້ພີ່ນ້ອງເນາະ ກໍຄືອັນນັ້ນພີ່ນ້ອງ ມື້ນີ້ນະ ເຮົາຊິມາເວົ້າເລື່ອງນ້ອງກະຕຸກເນາະ ທີ່ວ່າເຮົາໄປຫາມື້ວານນີ້ພີ່ນ້ອງເອີຍ. ມື້ວານນີ້ກໍມື້ເຮົາໄປຫາແຫຼະ ມື້ວານນີ້ຕອນເຊົ້າເນາະ ຕອນເຊົ້ານະ ເຮົານະບໍ່ໄດ້ໄປນຳທີມງານນະພີ່ນ້ອງເອີຍເນາະ ບໍ່ໄດ້ໄປນຳທີມງານ ລະເຮົາກໍບໍ່ໄດ້ຄ່ອຍຮູ້ເລື່ອງນະຫຍັງນຳເພິ່ນ ວ່າຊັ້ນຊະ ເລື່ອງເງິນເລື່ອງຄຳ ເລື່ອງອີ່ສັງກໍຕາມ ເລື່ອງເງິນເລື່ອງຄຳນະ ເຮົາບໍ່ຮູ້ນຳເພິ່ນວ່າເພິ່ນນະຜິດຖຽງກັນເລື່ອງເງິນນະສ່ວນໃດເນາະ. ແລ້ວກະພໍດີວ່າຕອນແລງເຮົາເຂົ້າໄປຫານ້ອງຕຸກເນາະ ເຂົ້າໄປຫານ້ອງຕຸກ ແລ້ວກະພໍດີເນາະພີ່ນ້ອງເນາະ ເຈີເດືອດເລີຍ. ເລື່ອງເລືອດ ແລ້ວກໍມີຫຼາຍຄົນທີ່ຢູ່ໃນຫັ້ນເນາະ ມີປູ່ຍ່າແດ່ ອ້າຍນ້ອງລາວແດ່ຫັ້ນແຫຼະ ຢູ່ໃນຫັ້ນ. ເຮົາກໍຖ່າຍນ້ອງຕຸກບາດນີ້ ເຮົາກໍລົງມືຖ່າຍນ້ອງຕຸກ ເຮົາກໍບໍ່ໄດ້ກ້າຖາມອີ່ຫຍັງມາກມາຍດອກພີ່ນ້ອງເນາະ ເຮົາກໍຖາມໄດ້ຕັ້ງແຕ່ວົນໄປວົນມາ ເພາະວ່າອີກຢ່າງເຮົາກໍເກງໃຈເພິ່ນຫັ້ນນະ ຄັນຖາມນ້ອງຕຸກກໍຊິເວົ້າໄປທົ່ວທີບ ແລ້ວເພິ່ນຊິຮ້າຍເຮົາເດ້ພີ່ນ້ອງເອີຍເນາະ. ແລ້ວຄັນຖາມ ຄັນນ້ອງຕຸກນະຕອບບໍ່ຖືກໃຈເພິ່ນ ຄືວ່າປູ່ຍ່າຫັ້ນແຫຼະ ດຽວເບົາອີ່ຫຼີຊິວ່າຈັ່ງຊີ້ ເລື່ອງອັນຜິດກັນເລື່ອງເງິນນະ ຕາມທີ່ນ້ອງຕຸກໄດ້ເລົ່າສູ່ຟັງເນາະ ນ້ອງຕຸກໄດ້ເລົ່າສູ່ຟັງນະ ລາວວ່າຫຼັກໆນະ ເງິນເນາະ ລາວເວົ້ານະ ວ່າອັນທາງດ້ານນ້ອງຕຸກນະ ມີເງິນຜູ້ໃຫຍ່ໃຫ້ເນາະ ເຮົາເວົ້າແບບນີ້ຊະ ມີເງິນຜູ້ໃຫຍ່ໃຫ້ ແລ້ວກະເບົາລາວໄປມອບໃຫ້ ວ່າຊັ້ນຊະ ໄວ້ໃຫ້ຊື້ຢູ່ຊື້ກິນ ຢູ່ອັນໂຮງໝໍເນາະ ລະນ້ອງຕຸກນະບໍ່ໄດ້ ນ້ອງຕຸກເວົ້ານະ ກໍເລີຍວ່າພໍ່ຈ້ອຍນະໃຊ້ເບິດ ແຕ່ວ່າພໍ່ຈ້ອຍນະໃຫ້ເງິນນ້ອງຕຸກນະໄວ້ຊື້ຢູ່ຊື້ກິນຢູ່ ຖາມພໍ່ຈ້ອຍບັດອີກແບບ ຖາມນ້ອງຕຸກບັດອີກແບບເນາະ. ລະນ້ອງຕຸກນະໄດ້ຖືເງິນພໍ່ຈ້ອຍກັບແມ່ມົດນະໄວ້ 2 ລ້ານແມ່ນບໍ່? ກໍເລີຍຫັກເອົາເງິນທີ່ພູດທີ່ຫາບໍ່ເຫັນເດ້ ພູດທີ່ວ່າບ່າວລາວເພິ່ນມອບໄວ້ໃຫ້ຊື້ຢູ່ຊື້ກິນນະ ລ້ານເອັດເນາະ ລະເລີຍຫັກເອົາເງິນໂຕນັ້ນ ເພາະວ່ານ້ອງຕຸກຄິດວ່າພໍ່ແມ່ນະໃຊ້ເງິນສ່ວນນັ້ນໄປໂດຍໄຮ້ປະໂຫຍດ. ເງິນອັນນັ້ນນະພີ່ນ້ອງ ເງິນນອກເໜືອຈາກໃຊ້ໜີ້ລະ ລາວມອບໃຫ້ໄວ້ຊື້ຢູ່ຊື້ກິນຢູ່ໂຮງໝໍຫັ້ນນະພີ່ນ້ອງ. ລະນ້ອງຕຸກນະກັບຜົວນະ ລາວວ່າບໍ່ໄດ້ຫັ້ນນະ ບໍ່ໄດ້ ບໍ່ເຫັນ ພໍ່ຈ້ອຍບໍ່ຊື້ຫຍັງສູ່ກິນ ພໍ່ຈ້ອຍບໍ່ໄດ້ຊື້ຫຍັງ ບໍ່ໄດ້ໃຊ້ຈ່າຍຫຍັງ ແຕ່ວ່າພໍ່ຈ້ອຍນະໃຊ້ເບິດຫັ້ນນະ ປະມານນີ້ດອກ ຖ້າເພິ່ນເວົ້ານະ ກໍເລີຍຫັກເອົາເງິນພໍ່ຈ້ອຍນະລ້ານເອັດ ໃຫ້ພໍ່ຈ້ອຍນະ 900,000 ເພິ່ນວ່ານະ. ລະຖາມນ້ອງຕຸກນະ ໄດ້ຫັກໄດ້ຫຍັງນະ ບອກເພິ່ນບໍ່? ນ້ອງຕຸກວ່າບອກແລ້ວນະພີ່ນ້ອງເນາະ. ເບົາອີ່ຫຼີກໍບໍ່ຄ່ອຍເຂົ້າໃຈປານໃດດອກ ແຕ່ວ່າເຮົາຊິຖາມເຂົາຄັກໆອີ່ຫຼີ ເຮົາກໍ ມັນວ່າງ່າຍຊະ ເຮົາຢູ່ໃນເຮືອນເພິ່ນເນາະ ເຮົາກໍເກງໃຈເພິ່ນຫັ້ນແຫຼະ. ຄືອັນເຮົາເວົ້າແບບນີ້ຊະ ໃນມຸມມອງເນາະ ປູ່ນ້ອງຕຸກ ປູ່ຍ່ານະ ເລື່ອງດີກັບນ້ອງຕຸກນະ ເພິ່ນກໍດີພີ່ນ້ອງເນາະ ເພິ່ນກໍດີ ເຮົາກໍບໍ່ໄດ້ປະຕິເສດໄດ້ໂຕນີ້ວ່າດີກັບນ້ອງຕຸກຫຼືບໍ່. ແຕ່ວ່ານ້ອງຕຸກນີ້ລາວເປັນຄົນຈັ່ງໃດກໍບໍ່ຮູ້ ລາວເປັນຄົນແບບວ່າເວົ້າກັບໄປກັບມາເນາະ ເວົ້າກັບໄປກັບມາ ແລະເຮັດໃຫ້ສຸດທ້າຍມີຜົນກະທົບຕໍ່ປູ່ຕໍ່ຍ່າລາວເລີຍຕອນນີ້ເນາະ. ທັງທີ່ເອົາເວົ້າຄວາມຊື່ກັບປູ່ຍ່າລາວກະ ເຮົາກໍບໍ່ຮູ້ດອກວ່າເປັນຈັ່ງໃດເນາະ ເຮົາກໍບໍ່ຮູ້ອັນວ່າລາວເປັນຄົນຈັ່ງໃດນະ ເຮົາບໍ່ຮູ້ດອກ. ແຕ່ວ່າເລື່ອງທີ່ນ້ອງຕຸກເວົ້າກັບໄປກັບມານີ້ ມັນເຮັດໃຫ້ມີຜົນກະທົບຕໍ່ທັງສອງຝ່າຍໃນຕອນນີ້ນະ. ກໍເລີຍ ນ້ອງຕຸກນະອາດຊິເປັນຄົນບໍ່ເຕັມບໍ່ພີ່ນ້ອງເນາະ ຫຼືວ່າເປັນຄົນເຕັມຮ້ອຍຢູ່ກໍບໍ່ຮູ້ເນາະ. ອັນນີ້ກໍໄດ້ ເຮົາກໍບໍ່ເຂົ້າໃຈຄືກັນ. ລະ FC ເນາະ ບາງທ່ານເພິ່ນກໍວ່າເບົາອີ່ຫຼີນີ້ໄປເຂົ້າຂ້າງນ້ອງຕຸກບໍ່ ໄປເຂົ້າຂ້າງປູ່ຍ່າບໍ່. ມັນບໍ່ແມ່ນຈັ່ງຊັ້ນດອກພີ່ນ້ອງເນາະ ເຮົາໄປເຂົ້າໄປຖ່າຍຢູ່ເຮືອນເພິ່ນຫັ້ນນະ ແລ້ວເຮົາຖ່າຍລະຖ່າຍໄດ້ ແລ້ວກໍເຮົາກໍມີແຕ່ບອກແຕ່ສອນນ້ອງຕຸກຫັ້ນວ່າ ເວົ້າອີ່ຫຍັງ ເຮົາເວົ້າໃນຄລິບຜູ້ໃດກໍຕ້ອງເວົ້າໃຫ້ມັນຖືກພັກເກົ່າ ບໍ່ໃຫ້ເວົ້າກັບໄປກັບມາ ກໍກັບໄປກັບມາແລ້ວມັນຊິບໍ່ມີຜູ້ເຊື່ອ ເບົາອີ່ຫຼີກໍວ່າຊີ້ເນາະ. ເຮົາກໍບໍ່ໄດ້ເວົ້າເຂົ້າຂ້າງອີ່ສັງດອກ ມື້ນັ້ນນະ ບໍ່ໄດ້ເຂົ້າຂ້າງອີ່ສັງເນາະ ມີແຕ່ວ່າອືຮືໄປນຳລາວ ເພາະວ່າລາວເປັນຜູ້ເລົ່າ ເຮົາກໍໄປນຳ ເພາະວ່າເຮົາກໍບໍ່ໄດ້ຮູ້ຄວາມຈິງເນາະ. ຫຼັງຈາກມື້ນັ້ນບາດນີ້ ຫຼັງຈາກວານນີ້ມາແລ້ວ ມື້ນີ້ເບົາອີ່ຫຼີໄດ້ເຂົ້າໄປຫາພໍ່ຈ້ອຍບາດນີ້ເນາະພີ່ນ້ອງ ໄດ້ເຂົ້າໄປຫາພໍ່ຈ້ອຍ. ໄດ້ໄປຫາພໍ່ຈ້ອຍແລ້ວລະ ອັນນັ້ນບາດນີ້ ຈັກເບົາອີ່ຫຼີຊິວ່າຈັ່ງໃດລະ ໄດ້ຮັບຮູ້ເນາະ ຫຼາຍຢ່າງວ່າຊັ້ນຊະ. ພໍ່ຈ້ອຍລາວກໍປະຕິເສດເນາະ ປະຕິເສດວ່ານ້ອງຕຸກນີ້ບໍ່ໄດ້ວ່າຈັ່ງໃດໃດຫັ້ນນະ ບໍ່ໄດ້ເວົ້າບອກຈັ່ງໃດໃດ. ບ່າວອາລິກກໍເລີຍມາຄົ້ນຄິດເບິ່ງວ່າ ຈັກໃຜເປັນຈັ່ງໃດ ນ້ອງຕຸກນີ້ຄືເວົ້າກັບໄປກັບມາ ບ່າວອາລິກບໍ່ເຂົ້າໃຈໂຕນີ້ບັດນີ້ ທັງທີ່ທຸກຢ່າງຫັ້ນນະເນາະ ເຮົາກໍເຫັນຢູ່ເນາະ ຕອນຢູ່ໂຮງໝໍນະ ກໍຄືພໍ່ຈ້ອຍກັບແມ່ມົດເບິ່ງແມ່ນບໍ່? ຫຼັງຈາກມາແຕ່ໂຮງໝໍ ປູ່ຍ່າກໍຈັ່ງເບິ່ງຫັ້ນນະ ລາວລະເລີຍເປັນຄົນແບບບໍ່ກາງ ບໍ່ກາງ ແລ້ວກໍເປັນຄົນແບບວ່າ ຈັກຈັ່ງໃດ ພີ່ນ້ອງເອີຍເນາະ ຈັກຈັ່ງໃດ ຢູ່ທາງຍ່າກະ ອັນ ແມ່ນຢູ່ເພິ່ນດູແລກະພີ່ນ້ອງ ແຕ່ວ່ານ້ອງຕຸກກໍຕ້ອງເຂົ້າໃຈວ່າເງິນສ່ວນໃດທີ່ມັນເປັນຂອງພໍ່ກັບແມ່ເນາະ ກໍຕ້ອງໃຫ້ເພິ່ນ ແມ່ນບໍ່ພີ່ນ້ອງ? ອັນນີ້ລະລາວຖາມນະ ກຸກໆກັກໆ ເຮົາຖາມທີມງານເຮົາແລ້ວ ມື້ນີ້ມັນຕົງຂ້າມກັນກັບສິ່ງທີ່ລາວເວົ້າກັບຂ້ອຍໃນມື້ນັ້ນເນາະ. ລາວບໍ່ອະທິບາຍໃນສ່ວນນີ້ ສ່ວນທີ່ເວົ້ານີ້ ສ່ວນທີ່ບ່າວອາລິເວົ້າມານີ້ ລາວບໍ່ອະທິບາຍໃຫ້ເຂົາເຈົ້າຟັງ ແລ້ວເພິ່ນລະບໍ່ຮູ້ບາດນີ້ວ່າມັນເປັນຈັ່ງໃດຫັ້ນນະ. ມັນເປັນຈັ່ງຊີ້ດອກພີ່ນ້ອງເນາະ. ແລ້ວມາຕໍ່ມາບາດນີ້ ບ່າວອາລິຊິເລົ່າສູ່ຟັງ ອັນນີ້ກໍເລົ່າສູ່ຟັງເລີຍຊະ. ຕໍ່ມາລະ ຕໍ່ມາລະອັນນັ້ນບາດນີ້ ທາງດ້ານ ອ້າວ ທາງດ້ານ ໄຟມອດບໍ່ວະ? ຕໍ່ມາທາງອັນດ້ານມື້ນີ້ເນາະ ເຮົາໄດ້ຍິນຂ່າວວ່າຊັ້ນຊະ ວ່າທາງຜົວນ້ອງຕຸກນະໂທໄປຫານ້ອງແຕ ວ່າບອກໃຫ້ໄລ່ແມ່ມົດນະໜີຈາກເຮືອນ ວ່າຊັ້ນຊະ. ຖ້າບໍ່ໄລ່ ເພິ່ນຊິບໍ່ຢູ່ ບໍ່ໄດ້ຢູ່ ເພິ່ນວ່ານາ ຢູ່ໄດ້ຕັ້ງແຕ່ພໍ່ຈ້ອຍ ປະມານນີ້ແຫຼະ ຕາມທີ່ອັນເອື້ອຍມົດເລົ່າສູ່ຟັງເນາະພີ່ນ້ອງ ກໍຊິປະມານນີ້ຫັ້ນນະ. ເອົ້າ ສາວນ້ຳມາແຕ່ໃສ? ມາແຕ່ປິດຮ້ານ. ກໍຄືເວົ້າງ່າຍຊະ ຢູ່ໄດ້ແຕ່ພໍ່ຈ້ອຍເນາະ ແມ່ມົດນະຢູ່ບໍ່ໄດ້ ເພິ່ນວ່າຈັ່ງຊີ້. ອັນການເວົ້າແບບນີ້ມັນກໍເປັນການເວົ້າໃຫ້ພໍ່ກັບແມ່ປະກັນເລີຍລະພີ່ນ້ອງເນາະ ສ່ຳນັ້ນເລີຍ. ມັນເປັນໄປບໍ່ໄດ້ທີ່ໃຫ້ຜູ້ໜຶ່ງຢູ່ຜູ້ໜຶ່ງໄປ ມັນເປັນໄປບໍ່ໄດ້ ແລະກໍບໍ່ສົມຄວນຊິເວົ້າອີກ ໃນເມື່ອຕອນໄປເຂົ້າໂຮງໝໍໂຮງໝໍກໍມີແຕ່ລາວ ມີແຕ່ພໍ່ຈ້ອຍແມ່ມົດນີ້ໄປເຝົ້າເນາະ. ກໍເພິ່ນບໍ່ຄິດເຫັນບຸນຄຸນໂຕນີ້ບໍ່ ຫຼືວ່າຈັ່ງໃດ ເຮົາກໍບໍ່ຮູ້ ມັນບໍ່ຖືກບໍ່ຕ້ອງຫັ້ນນະ. ສົມມຸດວ່ານ້ອງຕຸກນີ້ຢາກໃຫ້ພໍ່ກັບແມ່ນີ້ໜີເນາະ ນ້ອງຕຸກຜູ້ດຽວກໍໄລ່ບໍ່ໄດ້ ນອກຈາກວ່າສາມສີ່ຄົນ ຫຼືວ່ານ້ອງແຕພ້ອມມາໄລ່ ຈັ່ງໄດ້ໄດ໋ພີ່ນ້ອງເອີຍ ມັນຈັ່ງຖືກ ມັນຕ້ອງພ້ອມກັນສາມສີ່ຄົນ ຈັ່ງສາມາດໃຫ້ພໍ່ກັບແມ່ອອກຈາກເຮືອນຫຼັງນັ້ນໄດ້ ເພາະວ່າຊື່ນະ ມັນມີຊື່ຢູ່ສາມສີ່ຄົນເດ້ເນາະ ຊິວ່າຜູ້ດຽວບໍ່ໄດ້ ອັນນີ້ກໍໄດ້. ນ້ອງຕຸກອາດຊິຫຼົງຜິດ ຫຼືວ່າຈັ່ງໃດກໍບໍ່ຮູ້ໃນຕອນນີ້ຫັ້ນນະພີ່ນ້ອງເນາະ. ເຮົາອີ່ຕົນຢູ່ ອີ່ຕົນໃນຄວາມຫຼົງຜິດຂອງລາວ ໂດຍທີ່ບໍ່ຈັກທີບຫຍັງ ຊາດວ່າຍັງເດັກນ້ອຍຫັ້ນລະພີ່ນ້ອງ ເດັກນ້ອຍອາຍຸ 14 15 ຫັ້ນລະ ລາວອາດຊິບໍ່ໄດ້ຮູ້ເລື່ອງວ່າສິ່ງໃດຖືກສິ່ງໃດຜິດ ລາວອາດຊິບໍ່ຮູ້ເລື່ອງ. ເວລາລາວເວົ້າລາວກໍສັ່ນພີ່ນ້ອງເນາະ ສັ່ນບືນໆຫັ້ນນະ ຈັກສັ່ນໄປໃດແຫຼະ ເບົາຫຼີກໍບໍ່ເຂົ້າໃຈກັນ. ເວລາເວົ້ານຳເຮົານີ້ສັ່ນເດໄດ໋ພີ່ນ້ອງເອີຍ ລາວນະ ສັ່ນຄືຜີເຂົ້າເຈົ້າສູນນີ້. ເອົາແລ້ວເບົາຫຼີວ່າ ຄືວ່າເປັນຈັ່ງຊັ້ນຫັ້ນນະ ຈັກລາວເປັນຈັ່ງໃດແຫຼະ ແບບຄົນເສຍສະຕິຫັ້ນນະ ແບບຄົນເສຍສະຕິແນວໃດແນວໜຶ່ງເນາະ. ອັນນີ້ກໍເຮົາອະທິບາຍສູ່ຟັງວ່າເບົາຫຼີນີ້ຄືໄປເຂົ້າຂ້າງທາງນັ້ນແທ້ ມັນບໍ່ແມ່ນພີ່ນ້ອງເນາະ ມັນບໍ່ແມ່ນເຮົາເຂົ້າຂ້າງໃດ. ເຮົາກໍຖາມລາວ ຖາມລາວແລ້ວລາວເວົ້າແນວໜຶ່ງ ລາວເວົ້າບໍ່ຕົງຫັ້ນນະ ລາວເວົ້າບໍ່ຕົງກັບອັນນັ້ນນະ ເພາະວ່າຂໍ້ມູນມັນລະເລີຍຄາດເຄື່ອນບາດນີ້ນະ. ແຕ່ວ່າທາງ FC ກໍຄອມເມັນຫຼາຍໆເນາະ ຄອມເມັນວ່າໃຫ້ເບົາຫຼີເຊົາຊະ ໄປຫາ ເຊົາຊະ ເພິ່ນວ່ານະ ໄປຫານ້ອງກະຕຸກນະ ໃຫ້ເຊົາໂລດ ເພິ່ນວ່າຈັ່ງຊັ້ນລະ. ເຮົາກະບໍ່ໄດ້ວ່າແນວໃດດອກພີ່ນ້ອງເອີຍເນາະ ເຮົາກະຈັກຊິວ່າຈັ່ງໃດເນາະ. ເອົ້າ ພີ່ນ້ອງເນາະ ສຳລັບຄລິບນີ້ເຮົາຊິວ່າຊ່ຳນີ້ລະພີ່ນ້ອງເນາະ. ຄັນຊິໃຫ້ລູກເຂີຍມາໄລ່ແມ່ເຖົ້າອອກນີ້ ມັນບໍ່ຖືກເດີພີ່ນ້ອງເນາະ. ພິຈາລະນາໜ້າອີ່ຕົນຕັ້ງແຕ່ເອື້ອຍມົດລາວລະ ມາຢູ່ກະຈັກວ່າໃດ ທີແລກກໍມາເຝົ້າຢູ່ໂຮງໝໍຈົນມາ ບັດມາແລ້ວກໍຢາກໃຫ້ໜີເນາະ ທັງທີ່ເຮືອນຫຼັງນັ້ນບໍ່ໄດ້ກ່ຽວຂ້ອງກັບສູ່ພວກເພິ່ນເລີຍຫັ້ນນະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ຊິຂໍໂຕກ່ອນ ຝາກພີ່ນ້ອງເປັນກຳລັງໃຈໃຫ້ຄືເກົ່າພີ່ນ້ອງ. ສະບາຍດີເດີພີ່ນ້ອງ.